ກະຄືເກົ່າຢູ່ບ້ານນະ. ລູກ ແຕກຊັ້ນນັ້ນລະ. ລູກເດ້ຊະ? ໄອເປັນບາງຊ່ວງຄືເກົ່າຢູ່ບ້ານນະ ແຕ່ກວດເພິ່ນວ່າເປັນຄໍແດງ ໄອຄໍດານນັ້ນແຫຼະ. ບໍ່ແລ້ວວ່າລູກເພິ່ນເວົ້າມື້ນັ້ນ ຄືວ່າມັນລົງປອດລົງຫຍັງ ລູກເພິ່ນເວົ້າ ເວົ້າແນ່ຕົກໃຈ. ອ້າວ ເພິ່ນເວົ້າ ມັນ ເພິ່ນອົບໂຕນັ້ນນະ ມັນໄຄແລ້ວໂຕນັ້ນນະ. ເພິ່ນໃຫ້ຢາຂ້າເຊື້ອແລ້ວກໍອົບປອດ. ອັນໝໍນັ້ນຕວດແຕ່ລູກບໍ່ ຄືວ່າໝໍບໍ່ໄດ້ຕວດບໍ່? ຮະ? ໝໍກໍຕວດບໍ່ ຄືວ່າຕວດແຕ່ລູກ? ໃຫ້ຢາ 3 ມື້ຄືກັນເດ້ ອັນນັ້ນຄືໄດ້ຍິນໝໍເວົ້າມື້ວານນີ້ ລູກໝໍນະ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ. ຝົນຕົກພີ່ນ້ອງເອີຍເນາະ. ແມ່ໆ FC ຢູ່ທັງຝັ່ງໄທຝັ່ງລາວ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເອີຍເນາະ ເບິ່ງຄລິບເບິ່ງໂຄສະນາ ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ດຽວເຮົາຊິລອງໂທຫາທີມງານນີ້ກ່ອນພີ່ນ້ອງເອີຍເນາະ ເປັນແນວໃດພີ່ນ້ອງເອີຍເນາະ. ຫຼັງຈາກມື້ຄືນນີ້ເນາະ ຫຼືວ່າເຮົາກໍໄດ້ຄຸຍກັນແດ່ແລ້ວລະ ກໍໂທເຮັດຄລິບພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ອັນ ຢູ່ນຳກັນເດ້ພີ່ນ້ອງ ກໍເລີຍໂທຖາມຂ່າວເນາະ ຂ່າວຄາວ. ໂດ ເປັນແນວໃດ? ຕື່ນນະ? ຕື່ນແລ້ວ ມາແຕ່ຊື້ນົມໃຫ້ລູກຊື້. ມາແຕ່ຊື້ນົມ. ສະບາຍດີເພິ່ນນັ້ນ ເຮັດຄລິບເດ້. ເອົ້າ ແມ່ນບໍ່? ເອົາລະນັ່ງເນາະ. ເຮັດຄລິບກ່ອນ ຝົນຕົກ ຍັງບໍ່ໄດ້ອອກໄປທາງໃດ. ໂອ້ ຢູ່ພີ້. ໂທລະສັບບ່າວບອດນັ້ນ ມັນບໍ່ຢາກມີສັນຍານເນາະ ໂທລະສັບເຈົ້າເນາະ ບ່າວບອດເນາະ. ມັນບໍ່ຢາກມີນະ ຈັກເປັນຫຍັງ. ໂທມັນຢາກຈະແອກອັກເນາະ. ເປັນແນວໃດ ເປັນແນວໃດອາການຊຸມເຈົ້າກັບລູກ? ຍັງບໍ່ໄດ້ລົງຢ້ຽມຊ້ຳ ອັນນ້ອງວິວນະ. ເພິ່ນໃຫ້ຢ້ຽມຢູ່ບໍ່ຊະ? ດຽວນີ້ນະ ບໍ່ແລ້ວ ໃຜຊິໄປໃຫ້ຢ້ຽມ ເພາະເພິ່ນບໍ່ໄດ້ລົງໄປຢ້ຽມພໍ່ມັນນະ. ພໍ່ເພິ່ນ ເພິ່ນກໍເອົາໄປກວດ ມາເອົາອັນເສມຫະໄປກວດມື້ເຊົ້າ ແຕ່ຍັງບໍ່ທັນໄດ້ ຂອງ ເບິ່ງແລ້ວ ເບິ່ງແລ້ວ 10 ໂມງພຸ້ນລະ. ຂອງເຈົ້າ ຂອງເຈົ້ານັ້ນກວດແລ້ວບໍ່? ຂອງເຈົ້າແລ້ວແລ້ວເຈົ້າ. ເພິ່ນເອົາໄປພ້ອມກັນກັບຂອງນ້ອງເບຍນີ້ແລ້ວ. ຍັງລໍຕວດອີກວັນນີ້ ຄຳບໍ່ນັ້ນນະແມ່ນຂໍມາບໍ່ ຄືວ່າແນວໃດ? ຍັງລໍຕວດອີກວັນນີ້ ກໍມາເອີ້ນເພິ່ນຊິ ເພິ່ນຂໍຕວດ 3 ມື້. ຂອງເຈົ້າ ຢ່າລືມໄປອັນ ຢ່າລືມໄປອັນ ລາຍງານໂຕໄດ້ໄປແລ້ວບໍ່ ຂອງຊ່າງວຽງ? ຊ່າງວຽງໄປແລ້ວວານນີ້ນະ. ຍັງເຮົານີ້ແລ້ວບັດນີ້. ໄປລາຍງານໂຕຢູ່ໃສນະເຮີ້ຍ? ພາກນີ້ບໍ່? ພາກນີ້ແລ້ວ ພາກອັນ ບໍ່ໄດ້ແມ່ນພາກລາວແລ້ວ ພາກຢູ່ໄທຫັ້ນແລ້ວ. ໂອ້ ໄປລະຖາມເຂົາແຖວນັ້ນແລ້ວເນາະ. ຖາມເຈົ້າໜ້າທີ່ເພິ່ນໄດ້ ເພິ່ນພາເຮັດຢູ່ດອກ. ໝໍ ໂອ້ ບໍ່ໄດ້ ສະແດງວ່າໝໍບໍ່ໄດ້ເຂົ້າຫາຊຸມໂຕເລີຍມື້ວານ. ບໍ່ແລ້ວ. ມີແຕ່ໂທຫາກັນນະເນາະ ໄປຢູ່ນຳກັນນັ້ນ ມີແຕ່ໂທຫາກັນເນາະ. ໂອ້ ແມ່ນ ມີແຕ່ໂທຫາກັນ. ຈັກເປັນແນວໃດແບບນີ້ ພະຍາດອັນນີ້ເນາະ ພະຍາດເຮັດໃຫ້ຢ້ານເດ້. ຈັກເລີຍ ເຮົາກໍຍັງບໍ່ ເຮັດໃຫ້ຢ້ານນັ້ນແຫຼະ. ຕາຍ ຕາຍ. ຄັນສົມມຸດວ່າເພິ່ນກວດເຮົາ ເອົາມາເອີ້ນກວດອີກ ເພິ່ນວ່ານະ ເພິ່ນຂໍກວດ 3 ມື້ແລ້ວ ຄັນບໍ່ພົບບາດນີ້ເຮົາຊິກັບນະ. ອໍ ແຕ່ວ່າເພິ່ນກວດຊິກຫາຄັກຢູ່ໄດ໋ ສອງເທື່ອລະ ວານນີ້ກໍໄດ້ ມື້ນີ້ກໍກວດອີກ ຍັງບໍ່ພໍ້ຢູ່. ຫຼັງຈາກເຂົ້າໄປຢູ່ຫັ້ນແລ້ວ ເຈົ້າບໍ່ໄດ້ໄອບໍ່ເຈົ້ານະ? ກະ ຄືເກົ່າຢູ່ບ້ານນະ. ລູກ ແຕກຊ່ຳນັ້ນລະ. ລູກເດ້ຊະ? ໄອເປັນບາງຊ່ວງຄືເກົ່າຢູ່ບ້ານນະ ແຕ່ກວດເພິ່ນວ່າເປັນຄໍແດງ ໄອຄໍດານນັ້ນແຫຼະ. ບໍ່ແລ້ວວ່າລູກເພິ່ນເວົ້າມື້ນັ້ນ ຄືວ່າມັນລົງປອດລົງຫຍັງ ລູກເພິ່ນເວົ້າ ເວົ້າແນ່ຕົກໃຈ. ອ້າວ ເພິ່ນເວົ້າ ເພິ່ນອົບໂຕນັ້ນນະ ມັນໄຄແລ້ວໂຕນັ້ນນະ. ເພິ່ນໃຫ້ຢາຂ້າເຊື້ອແລ້ວກໍອົບປອດ. ອັນໝໍນັ້ນຕວດແຕ່ລູກບໍ່ ຄືວ່າໝໍບໍ່ໄດ້ຕວດບໍ່? ຮະ? ໝໍກໍຕວດບໍ່ ຄືວ່າຕວດແຕ່ລູກ? ໃຫ້ຢາ 3 ມື້ຄືກັນເດ້ ອັນນັ້ນຄືໄດ້ຍິນໝໍເວົ້າມື້ວານນີ້ ລູກໝໍນະ ລູກໝໍໂອຫັ້ນນະ. ກວດແຕ່ລູກນັ້ນກໍໄດ້. ຄືວ່າຢູ່ໃຫ້ຢາ 3 ມື້ກໍກັບ ຄືວ່າຊີ້ແຫຼະ. ແມ່ນໆ ຢາ 3 ມື້ນະ ເປັນໝໍທູນະ. ເປັນໄດເຮີ້ຍ ຂ່າວຊ່າງພຸດຄືເປັນຕາຢ້ານ ແມ່ນອີ່ຫຼີບໍ່ ຊ່າງພຸດຜົນສຸດທ້າຍນະ? ແມ່ນແຫຼະ ເຂົາເຈົ້າໜ້າທີ່ເອົາໄປລະພັງເບິ່ງອີກ 2-3 ມື້ ເພິ່ນກະເອົາມາເຮັດປະກອບແຜນຮັບຄຳສາລະພາບແຫຼະ. ໂອ້ ລາວຍອມຮັບບໍ່ຮະ? ຕອນຢູ່ເຮືອນນະ ລາວບໍ່ໄດ້ຍອມຮັບຫຼອກ ເຂົາເວົ້າ ໄດ້ຍິນພຸ້ນແຫຼະ ບັດເຂົາໄປຮອດເຄິ່ງທາງ ຮອດບ້ານນາຂົວບໍ ລາວຈັ່ງຍອມຮັບ. ເພິ່ນເຮັດຫຍັງຫັ້ນນະ ຈັ່ງຮ້າຍເມຍແຮງນະ? ມັນບໍ່ຈັກແຫຼະ ໃຜຊິໄດ້ຈັກຂອງແນວ ລາວຍັງ ລາວບໍ່ຍອມຮັບເນາະ ໃຜຊິຈັກ ໃຜຊິໄດ້ຖາມລາວ ເຂົາວ່າ. ໄປຖາມກັກໂຕໄປກ່ອນເນາະ. ແມ່ນ ມັນນັ້ນ ແບບເວົ້າງ່າຍໆວ່າ ລາວຄ້າຍໆລາວວາງແຜນເບິດນະ ແບບວ່າແນວຄືນໄພ ລາວຢາກທັບຢາກຫຍັງ ລາວຢາກເຮັດໃຫ້ມັນຊັອດມັນຫຍັງ ຫາກແຕ່ວ່າລາວເຮັດແຕ່ເຮັດໃຈບໍ່ເຖິງ ແບບລາວຢ້ານມັນຊັອດລາວແດ່ບໍ່ຈັກແຫຼະ ລາວຢາກຈູດຮອດເຮືອນພຸ້ນບໍ່ຈັກເບິ່ງ ລາວມ້າງບັງກະລານໄຟແມ່ນຫຍັງຫັ້ນນະເຮີ້ຍ. ເຮັດຄືຢາກໃຫ້ໄຟຟ້າຊັອດ ຢາກໃຫ້ໄຟໄໝ້ເຮືອນແມ່ນຫຍັງບໍ່ຈັກເບິ່ງ. ເຮັດໃຈວ່າໄຟຟ້າລັດວົງຈອນ. ຫາກແຕ່ວ່າກໍເຂົາຊິບໍ່ຈັກວ່າລາວເປັນຍ້ອນສາເຫດຫຍັງວ່າລາວຈັ່ງເຮັດນັ້ນ ເພາະວ່າຕອນຢູ່ບ້ານຫັ້ນ ເຂົາວ່າລາວບໍ່ໄດ້ຮັບສາລະພາບເດ້ ແຕ່ບໍ່ໄດ້ຖາມລາວວ່າເປັນຫຍັງຄືເຮັດຈັ່ງຊັ້ນຈັ່ງຊັ້ນຊີ້ນະ. ແນວນັ້ນກໍເປັນນ້ອຍບໍ່ແນ່ນອນຄົນເນາະ. ຮູ້ໜ້າບໍ່ຮູ້ໃຈ ເພິ່ນຍັງເວົ້າຢູ່ເດ້. ນັ້ນລະຈັ່ງວ່າບໍ່ແນ່ນອນອີ່ຫຼີຊີວິດຄົນນີ້. ມີແຕ່ຊຸມເຮົາແຫຼະໄປຫຼິ້ນນຳລາວຕອນນະ. ເອົາເບິ່ງເດີ ຕູ້ວຽງ ອາການ ດຽວຄັນອາການເພິ່ນກວດມາແລ້ວຊິໂທເລົ່າອີກເດີ. ໂອເຄ ໂອເຄ ດຽວຊິໂທໄປຢ້ຽມໝໍກ່ອນ. ໂອເຄ ໂອເຄ ດຽວ ໂດຍ ດຽວຊິໂທໄປຢ້ຽມໝໍກ່ອນ. ໂອເຄ ສະບາຍດີ ໂດຍ. ຊິລົງໄປຢ້ຽມຊ່າງວຽງກ່ອນ ໄປກໍໄດ້. ໂດຍ ໂດຍ. ໄດ້ນອນຫ້ອງຢູ່ບໍ່? ໂອເຄ ໂອເຄ. ໂທໄປປຸກເພິ່ນແຕ່ເຊົ້າແລ້ວນີ້ ຝົນຕົກຢູ່ທາງນີ້ ບໍ່ເຊົ້າປານໃດລະ ຊິ 8 ໂມງນະ. ໂດ ໄດ້ ວ່າຈະໄດ້ ໂທມາປຸກບໍ່ແຕ່ເຊົ້າ? ບໍ່ດອກ. ເປີດກ້ອງຢູ່ ໃຄແນ່ແຫຼະ ຖ່າຍຄລິບຢູ່ເດີ. ເປີດກ້ອງໄວ້ ຂ້ອຍບໍ່ໄດ້ໃສ່ເສື້ອເດນີ້. ເອົາແລ້ວ ເຮັດຫຍັງຫັ້ນນະ ເຮັດຫຍັງຫັ້ນນະ? ມັນກຳລັງເດ ຝົນຕົກ. ຝົນຕົກບໍ່ຢູ່ພຸ້ນກະ? ແມ່ນ. ທີ່ກໍຕົກຄືກັນ ຈາກໆຢູ່ ຍັງບໍ່ໄດ້ວ່າຊິໄປທາງໃດຢູ່. ນອນນອກໄດ້ຄືນນີ້ກະ. ເປັນແນວໃດ ຢາກນອນນອກ ຫຼືລະວັງໄວ້ບໍ່? ເອົ້າ ລະວັງໄວ້ແຫຼະເນາະ. ຟັງເບິ່ງຫັ້ນນະ ຟັງເບິ່ງຜົນຕວດ ຟັງເບິ່ງຜົນຕວດຂອງອັນຊຸມໂຕ ຊຸມໝໍບອດຫັ້ນແຫຼະ. ໝໍທູນະ. ໄປແລ້ວ ໄປແລ້ວບໍ່ໄດ້ເປັນຫຍັງ ຕ້ອງເບິ່ງອັນໝໍທູກ່ອນ. ວ່າເພິ່ນຊິກວດເບິ່ງ. ເອົາໄປກວດອີກບໍ່ມື້ນີ້? ເອົາໄປຢອດຢາ ເພິ່ນຊິຢອດຢາໃນນີ້ກັບມື້ອື່ນແລ້ວ. ໝໍທູກະເຂົາເວົ້າມັນລົງປອດບໍ່ ຄືບໍ່ໄດ້ວ່າແນວໃດບໍ່? ບໍ່ໄດ້ລົງ ມັນບໍ່ໄດ້ມີແນວລົງປອດເດ້. ບໍ່ໄດ້ຄື ເວົ້າງ່າຍໆວ່າມັນບໍ່ໄດ້ສ່ຳລູກເຮຍບອດນະເນາະ. ບໍ່ສ່ຳ ມັນແບບວ່າມັນ ປອດມັນຍັງດີຢູ່ ແຕ່ວ່າມັນໄອນະ ມັນໄອຢ້ານອັນນັ້ນເລີຍ ເລີຍເພິ່ນສັກຢາປ້ອງກັນໄວ້ເລີຍ. ອໍ ເພິ່ນວ່າອາຍຸຄົບ 3 ມື້ແລ້ວ ໃຫ້ເພິ່ນໄປອັນສີດຢາ ເພິ່ນຢອດຢາໃຫ້ 3 ມື້ ແລ້ວກໍຄືເພິ່ນໃຫ້ກິນຢາຮອດວັນທີ 4 ກໍແລ້ວ ກິນເລີຍຢາ ມີແຕ່ວ່າກິນຢາທີ່ໄອທຳມະດາໄປເລີຍກໍໄດ້ບັດນີ້. ອໍ ຂອງແນວໝໍກໍບໍ່ໄດ້ເປັນໄຂ້ເປັນຫຍັງເດ້ເນາະ. ເປັນ ມັນໄຂ້ ມັນກໍໄຂ້ທຳມະດາ ມັນເປັນເອງແຫຼະ ມັນບໍ່ໄດ້ເປັນໄຂ້ ເປັນບໍ່ໄດ້ຂະໜາດເປັນທິດສອງທິດແລ້ວບໍ່ໄດ້ໄຂ້. ອັນລູກເພຍບັດຕອນນັ້ນມັນນອນໄຂ້ເບິດເຮືອນຕອນນັ້ນເນາະ. ລູກເຮົານະມັນກິນຢານະ ມັນກິນຢາໄດ້ ແຕ່ລູກເພຍນະກິນຢາ ກິນຢາບໍ່ໄດ້ນະ ກິນຢາ ກິນຢາ ເພາະວ່າຊິບໍ່ໄດ້ຕ້ານເຊື້ອ. ມັນຕ່າງກັນເນາະ. ລູກເຮົາ ແມ່ນ ລູກເຮົາພະຍາຍາມກິນຢາຕ້ານເຊື້ອຢູ່ຕະຫຼອດ. ຢາພວກເຂົາວາງໃຫ້ຢູ່ໂຮງໝໍບ້ານ ອັນນີ້ກໍມີຄືກັນ ຢາໂຮງໝໍບ້ານເຮົາກໍວາງໃຫ້ກິນ ຄ້າຍໆກັນ. ອໍ ແຕ່ວ່າເຂົາຊິຕິດຕາມອາການ ແລະ ຢອດຢາເລື້ອຍໆ. ມັນອັນນັ້ນນະ ແຕ່ວ່າບໍ່ຂຶ້ນຄືອັນລູກຊ່າງວຽງລາວ ບັດອາການລາວມັນກໍຄົນລະອາການ ເວົ້າງ່າຍໆຊະ ມັນຄົນລະແບບ. ຄົນລະແບບ ແບບວ່າລູກລາວນະ ມັນບໍ່ແມ່ນເຈາະຈົງວ່າເຊື້ອອັນວັນນະໂລກ ມັນເປັນເຊື້ອອັນນີ້ແຫຼະ ມັນລາມຕິດ ມັນມົ້ວຊົ່ວໄປເບິດເລີຍ. ເວົ້າງ່າຍໆວ່າເມັດເລືອດຂາວຫຼາຍແລ້ວ ມັນເຮັດໃຫ້ມີຫຼາຍໂລກແຊກຊ້ອນ. ແມ່ນ ຫຼາຍໂລກແຊກຊ້ອນ ຄືລູກແມ່ບອດນີ້ ຄືນາງເບຍນີ້ກໍ ມັນໄອເຮື້ອລັງເຖິງ ແລ້ວມັນປອດມັນບໍ່ດີ ໝໍນະ. ເດັກນ້ອຍເນາະ. ເພິ່ນກໍເລີຍໃຫ້ຢາຢອດ ແລ້ວອົບປອດ ໃຫ້ມັນປອດມັນແຂງແຮງ. ເພາະວ່າຜູ້ໃຫຍ່ນີ້ ຂະໜາດຜູ້ໃຫຍ່ເຮົາໄອ ຄຳໄອຫຼາຍມື້ກໍຍັງເຈັບເບິດໜ້າທ້ອງຢູ່ເນາະ. ແມ່ນແລ້ວ ຄືໃຫ້ກິນນ້ຳອຸ່ນນະ ຄັນເຈັບຄໍແລ້ວ ໃຫ້ກິນ ພາກັນ ໃຫ້ກິນນ້ຳອຸ່ນ ແລ້ວມັນຊິຊ່ອຍໄດ້ ຄ່ອຍຈິບນ້ຳອຸ່ນໄປແຕ່ລະມື້. ວ່າມັນ ຕົກແຮງບໍ່ຝົນຢູ່ພຸ້ນກະ? ຕົກຈ້າໆເດ້. ຝົນຕົກນະ. ຮະ? ຈະຄືນາງຄ່ຳນາງແຈ້ງຄ່ຳຢູ່ນີ້ ເມືອເດ້. ກໍຄືນານຮອດມື້ໃໝ່ໄວຕິ. ນານແຮງ ຢາກໄປຢ້ຽມອ້າຍກໍໄປຢ້ຽມບໍ່ໄດ້ ມັນປາເດັກປາເຂົາຢູ່ບໍ່ໄດ້ເດ້ ສອງຄົນແມ່ລູກກໍໄດ້. ມັນໄປມັນກໍປ່ວຍເນາະ. ໄປກໍເພິ່ນມາຢ້ຽມຄືເກົ່າເພື່ອນ. ມັນໄປເອົາຕົວລອດ. ໄປກໍຢູ່ເຫັນກັນແຕ່ຊຸມເຈົ້າກັບອັນຊ່າງວຽງຍ່າງຫາກັນຢູ່ແຖວຢູ່ນອກນີ້ຊື່ ໄປຢ້ຽມຄົນເຈັບບໍ່ໄດ້ລະ. ຈັກໜ້ອຍຂ້ອຍຊິຈັບກວດໄປເຮຍບອດພ້ອມເນາະ. ມັນແບບວ່າ ພຸ້ນແຫຼະ ບັດເຮົາເມືອສົ່ງຢູ່ນີ້ແຫຼະ ເມືອສົ່ງລູກກັບເມຍເຮົາໄວ້ບໍ່ໄດ້ນີ້ ກໍກັບມາອີກ. ແຕ່ມັນຈະຢູ່ຫຼາຍມື້ ມັນຕ້ອງໄດ້ມາປ່ຽນກັນຈອບເນາະ. ແມ່ນໆໆ ກະວ່າຜູ້ໃດໄຄແດ່ແຫຼະ ສົມມຸດວ່ານັ້ນກະມາ ກະມາຢູ່ເຮືອນນັ້ນແຫຼະ ມາຢູ່ເຮືອນນັ້ນກະປ່ຽນກັນໄປຈອບບັດ. ແມ່ນ ໃຫ້ເມຍລູກຂ້ອຍໃນເມືອແລ້ວຊິຂັງຕົວໄວ້ໃນເຮືອນຫັ້ນແຫຼ້ວ. ອັນປະຕິບັດຕາມເພິ່ນ ຢູ່ໃນເຮືອນ ແລ້ວກະຊື້ແນວມາສີດ ສີດກັນໄວ້. ເພາະວ່າຢ້ານມັນນັ້ນເດ້ ຊື້ຢາຂ້າເຊື້ອມາຫຍັງ ແນວເພິ່ນພົ່ນເຊື້ອພົ່ນຫຍັງຫັ້ນແຫຼະ ເມືອສີດນຳເຮືອນນຳຫຍັງເຮົາ. ແມ່ນ ຈັ່ງຊັ້ນກໍໄຫວ. ແລ້ວໃຜອັນ ໃຜຢູ່ນຳອັນເຖົ້າແມ່ຈ້ະ? ມີແຕ່ຫຼານລາວສອງຄົນ ແລ້ວກໍຄົນຂ້າງເຮືອນ ແລ້ວຫຼານລາວຂ້າງເຮືອນຫັ້ນແຫຼະ. ກັບໝໍລາຍຫັ້ນນະຕິ? ໝໍລາຍກັບອັນມີຜູ້ໜຶ່ງອີກ ອັນຫຼານລູກເຈົ້າຈາ. ຫຼານລາວ ຫຼານລາວຫຼາຍຢູ່ຂ້າງເຮືອນນະ ເຫັນເພິ່ນຢູ່. ຫຼານເອື້ອຍເນາະ. ເຈົ້າຂອງເຮືອນຕິດກັນບໍ່ຍາກ. ເພື່ອຈະຄ່ອຍຊິໄດ້ ມັນຕ້ອງໄດ້ ຂ້ອຍຊິຫາໃຫ້ທ່ານໝໍເພິ່ນຢາກຢາໃຫ້ເມືອກິນພ້ອມກັນໄວ້ ພວກຜູ້ໃຫຍ່. ຊ່າງວຽງກັບເຈົ້າ ອັນ ເຈົ້າຊື້ຊິມໃຫ້ລາວແລ້ວບໍ່ ຊ່າງວຽງນະ? ຊື້ໃຫ້ແລ້ວ ວານນີ້ລາວນັ່ງລົດມໍເຕີໄຊມາເອົາ. ອໍ ຍັງບໍ່ໄດ້ໂທຖາມອາຈານເບິ່ງເດີ ຖາມເຮຍບອດວ່າເຂົາບໍ່ໄດ້ໃຫ້ເຂົ້າໄປໃດ໋ ວ່າຍັງບໍ່ຈັກ ຍັງບໍ່ໄດ້ລົງໄປຢູ່ມື້ນີ້ ຍັງບໍ່ໄດ້ຖາມເບິ່ງຢູ່ວ່າ. ຊື້ຊິມໃຫ້ແລ້ວ. ແນວໃດກໍຊື່ເຟສເພິ່ນນະ? ຊ່າງວຽງນະ ຂ້ອຍກໍຍັງບໍ່ແນ່ ຂ້ອຍກໍຍັງບໍ່ໄດ້ຮູ້ເດ້ ຊ່າງວຽງ ຂ້ອຍໂທຫາແຕ່ເຮຍບອດ. ໂທຫາແຕ່ເຮຍແນ່ມື້ກີ້ນີ້. ໂທຫາເຮຍ ແລ້ວກໍເຮຍບອດຕອບ ແລ້ວກໍໄດ້ເວົ້ານຳຊ່າງວຽງ. ຄືວ່າເຫັນຮູບຕອນນັ້ນ ຄືວ່າແນວໃດວະ ຄື ໄດ້ຊິເບິ່ງ ໄດ້ຊິຄົ້ນເບິ່ງ. ຊ່າງວຽງ ຄືອັນລູກຂ້ອຍນີ້ໄຄແນ່ ໂຊກດີ ແຕ່ວ່າເຮົາມາແບບວ່າທັນເວລາ ມັນບໍ່ທັນເຫຼືອລາວແນ່. ເວົ້າງ່າຍໆວ່າມັນຍັງບໍ່ໄດ້ ມັນມີອາການຫຍັງນະ ເວົ້າງ່າຍໆຊະ. ມັນຍັງຫັນແລ່ນຢູ່. ແຕ່ວ່າມັນໄອຮ້ອງແຮງແລ້ວມາແລ້ວ ເພາະວ່າກວດປອດມັນກໍຍັງໂອເຄຢູ່ ແຕ່ວ່າມັນຢ້ານມັນລົງ ແລ້ວເພິ່ນໃຫ້ຢູ່ຢອດຢາ 3 ມື້. ອໍ ເຮົາຢູ່ຢອດຢາຢອດຫຍັງຊື່ໆ ກໍບໍ່ໄດ້ແພງນະຫວາ? ບໍ່ໄດ້ແພງດອກ ອັນ ໂຕໜຶ່ງກໍ 1500 3 ມື້ກໍຕົກຢູ່ 4500. ອໍ ຄືວ່ານີ້ແຫຼະ ມັນຄ່ອນຂ້າງທີ່ຈະແພງແດ່ ເພາະວ່າມັນກວດທັງປອດທັງແມ່ທັງເອັກໂຄຫຍັງ ມັນເບິດຢູ່ 8000 ປາຍ. ອ້າວ ຊຸມເຈົ້າກໍກວດແລ້ວ ຊຸມເຈົ້າວານນີ້ນະ? ກວດ ໄປໃສກໍກວດ. ແບບວ່າກວດລວມກັນເບິດ ຮູ້ວ່າເປັນຍາດກັບຊຸມນັ້ນນະ ກວດລວມກັນເບິດ. ແມ່ນ ມັນຕ້ອງກວດ. ອໍ ເພື່ອຄວາມແບບວ່າ ສົມມຸດວ່າກວດລູກດີແລ້ວ ຄັນພໍ່ແມ່ເປັນ ມັນຊິແຜ່ລູກຄືເກົ່ານະ. ດີແລ້ວ ດີແລ້ວ. ແຕ່ວ່າມັນຢູ່ນຳກັນຢູ່ແລ້ວ ລູກກັບແມ່ ຄັນສົມມຸດວ່າລູກເມືອແລ້ວມັນດີແລ້ວ. ອໍ ບັດນີ້ພວກອັນຊ່າງວຽງນີ້ກັບເມຍນີ້ໄດ້ກວດຢູ່ບໍ່ເຮີ້ຍ? ລາວຄືໃກ້ລູກລາວຄັກແທ້. ຕ້ອງໄດ້ກວດ ຕ້ອງໄດ້ກວດ ຫຼືວ່າຕ້ອງໄດ້ເອົາຢາໃຫ້ກິນ ເພິ່ນຊິຊື້ຢາໃຫ້ກິນ ເພິ່ນວາງຢາໃຫ້ແລ້ວ. ກ່ອນຊິເມືອ ເວົ້າງ່າຍໆວ່າກ່ອນຊິເມືອຕ້ອງກວດເບິ່ງເນາະ. ຕ້ອງໄດ້ກວດເບິ່ງ. ມັນຈັ່ງຮູ້ເດ້ຊະ ຈັກໜ້ອຍລູກເຊົາແລ້ວ ບັດພໍ່ແມ່ຍັງບໍ່ເຊົາ ມັນບໍ່ສ່ຳເກົ່າແລ້ວບໍ? ເປັນຕິດລູກຄືເກົ່າ. ແມ່ນໆ ເພິ່ນ ຢ້ານແບບວ່າ ຢ້ານມັນ ຜູ້ໃຫຍ່ນີ້ມັນຊິບໍ່ອອກອາການນະ ມັນຊິທົນນະ. ໂດຍ. ມັນຊິໄອຮ້ອງແຮງຊື່ໆ ຜູ້ໃຫຍ່ ເພິ່ນບໍ່ໄດ້ກວດ ເພິ່ນບໍ່ໄດ້ສັກ. ເພິ່ນໃຫ້ເພິ່ນກວດເອັກໂຄເບິ່ງ ແລ້ວ ກໍຂອງນີ້ໂຕໃສໂຕບໍ່ໄດ້ໄອໄດ້ຫຍັງນະຫວາ ໂຕມີແຕ່ໝໍບອດນະໄອ ບໍ່ແມ່ນບໍ່? ເຮົານະມັນບໍ່ມີບັນຫາ ເພິ່ນກວດເຮົາກໍບໍ່ໄດ້ມີບັນຫາ. ພໍ່ມັນນີ້ດີຢູ່ ເພິ່ນວ່າມັນບໍ່ມີບັນຫາດອກ ບໍ່ຕ້ອງຕວດຫຍັງເພີ່ມ ມີແຕ່ວ່າຕວດສ່ຳນີ້ລະພໍ. ມີແຕ່ແມ່ມັນແຫຼະ ເພິ່ນກວດອັນພວກອັນສະເລດນ້ຳລາຍພວກແມ່ມັນ ແບບວ່າຢ້ານມັນຕິດເຊື້ອ ເພາະວ່າລາວເປັນໄອເດ້. ກຳລັງໄດ້ໄອໄດ້ 2-3 ວັນນະ ແມ່ມາໄອສູ່ເພິ່ນຟັງ ແລ້ວເພິ່ນຈັບຕວດເລີຍ. ອໍ. ຢ້ານເປັນຄືກັນ ແລ້ວເພິ່ນໃຫ້ຢາຕ້ານເຊື້ອມາກິນ ຢາພິເສດເພິ່ນລະ. ແຕ່ວ່າຕອນນີ້ ຢາຕ້ານເຊື້ອ ແຕ່ວ່າຕອນນີ້ຍັງບໍ່ໄດ້ເຂົ້າໄປໂຮງບານ ຍັງຢູ່ຫ້ອງພັກ. ແມ່ນ ເພິ່ນມີໃບນັດໃຫ້ 9 ໂມງ 9 ໂມງຫາ 12 ໂມງ. ອໍ. ໄປນັ້ນນະ ແລ້ວເຮົາໄປໃຫ້ເພິ່ນຢອດຢາແລ້ວ ບໍ່ໄດ້ໄກ ບໍ່ໄດ້ໄກປານໃດລະຫວາ ບ່ອນພັກບ່ອນເຊົາກັບໂຮງບານ? ໂດຍເຮົາຍ່າງມາຍ່າງໄປນີ້ແຫຼະ. ຄືນລະ 400. ໄກຢູ່ ເຮົານອນແຕ່ສອງຄືນເນາະ. ມື້ອື່ນນີ້ໂຕຕ້ອງໄດ້ໄປຕໍ່ອັນນັ້ນນະມັ້ງ. ບໍ່ ເຮົາກວດແລ້ວເຮົາກໍເມືອເລີຍເດ້ ເພາະວ່າມັນນັ້ນເດ້. ມື້ອື່ນນະ ຢອດຢາແລ້ວກໍກັບເລີຍ. ແມ່ນ. ອໍ ຊິໃຫ້ລົງໄປຈອບເບິ່ງລົດຢູ່ບໍ່ນີ້? ຈອບ ມັນໄປບອກບ່າວຈ້ອຍຢູ່ ຂີ່ລົດຈັກລົງຈອບເດີບ່າວຈ້ອຍວ່າ. ໄດ້ ລາວວ່າ ຄັນເຈົ້າວ່າໃຫ້ລົງຈອບເບິ່ງໃຫ້ເດີ. ຈອດໄວ້ໝ່ອງໃດ? ວ່າງແຖວເກົ່າຫັ້ນແຫຼະ. ແຕ່ດຽວກ່ອນກໍເປັນ ບໍ່ເປັນຫຍັງຕິເນາະ? ເປັນຫຍັງດອກ ດອກ ເຄີຍຈອດຢູ່ບໍ່ຈັກແຫຼະ. ດອກໄວ້ຢູ່ລະວະ? ຊ່ວງຊິລັອກຢູ່ດອກ ແຕ່ເກົ່າຄືຂ້ອຍຄືວ່າລົງລົດແລ້ວລັອກລົດ. ປ້າເຈົ້າລາວກໍຈອດໄວ້ແຖວນັ້ນຕິແຕ່ເກົ່າ. ແມ່ນ ໆ ເພາະວ່າມັນເປັນດ່ານ ນັ້ນນະ ຄົນນະ ມັນປ້ວນປ່ຽນຢູ່ແລ້ວແຖວນັ້ນນະ. ໂດຍ ໄປວ່ານະ. ແມ່ນ ມີແຕ່ວ່າຟັງອາການນຳແຕ່ລະອັນ ມັນທໍ້ແຮງ ຊຸມື້ນີ້ທໍ້ ມັນເລີ່ມທໍ້ຖອຍ ຫຼືບໍ່ທໍ້ບໍ? ສູ້ແລ້ວເນາະ ຈຶ່ງຜ່ານ. ສູ້ແລ້ວ ໃຜຊິໄປທໍ້ມັນ? ມັນແບບ ຈັກຈັ່ງໃດຫັ້ນນະ ເຈີຊ່າງວຽງແຕ່ລາວຊິບໍ່ເປັນຄົນແລ້ວເນາະ. ໂຍ ມັນຕ່າງກັບຂ້ອຍໄດ໋ ຊ່າງວຽງ ເພາະວ່າລາວພັດລ້ຽງລູກລາວກໍບໍ່ໄດ້ ນອນກໍນອນໄປທົ່ວທີບອີກ. ລາວບໍ່ໄດ້ມີໝ່ອງນອນຕິ? ແມ່ນ ເພາະລາວກໍຊິໄດ້ປ້ວນປ່ຽນຢູ່ແຖວນັ້ນຕິ. ອໍ ຕອນນີ້ລາວບໍ່ໄດ້ເຂົ້າຢ້ຽມລູກລາວບໍ່? ແຕ່ວ່າມັນເປັນເວລານະ. ອໍ ເວົ້າງ່າຍໆວ່າເຂົ້າກໍເຂົ້າເປັນເວລາ ໃຫ້ເຂົ້າທີລະຄົນ. ແມ່ນ ເຂົ້າເປັນເວລາແບບກຳນົດ. ຄຳພໍ່ເຂົ້າໄດ້ໃຫ້ແມ່ຢູ່ ຄຳແມ່ຢູ່ ປ່ຽນກັນນະ ແບບເພິ່ນເວົ້າມື້ນັ້ນແຫຼະເນາະ. ແມ່ນ ປ່ຽນກັນ ເພາະວ່າມັນຕ້ອງເຄັ່ງຄັດ ເພາະວ່າມັນເຄັ່ງຄັດ. ອັນນີ້ກະເຄັ່ງຄັດຄືກັນ ໂຮງໝໍໂຕນີ້ກະໄດ້ ແຕ່ວ່າເພິ່ນຍັງວ່າພໍອະນຸໂລມໄດ້ ແຕ່ລະອັນ. ເພິ່ນຖາມຄັກຄືຫຍັງນີ້. ໂດຍ ເພາະວ່າໂຮງໝໍແຕ່ລະໂຮງໝໍເພິ່ນພົວພັນກັນເອງເດ້ ເພິ່ນໂທຫາກັນຕະຫຼອດ. ອໍ ເພິ່ນເປັນຈັ່ງຊັ້ນ ເພິ່ນວິໄຈໂລກເພິ່ນນະ. ອໍ ເພິ່ນຖາມກັນຢູ່ແລ້ວເນາະ. ແມ່ນ ຄັນສົມມຸດວ່າຊຸມເຮົາມັນເປັນໂລກຮ້າຍແຮງອີ່ຫຍັງນີ້ ໂອ້ຍ ເພິ່ນບໍ່ປ່ອຍໃຫ້ເຮົາອອກມາດອກ. ເພິ່ນຮອດຊິຕາມໂຕຊຸມຂ້ອຍພຸ້ນແຫຼະເນາະ. ແຕ່ອັນນີ້ເພິ່ນບອກ ເພິ່ນແນະນຳຊຸມເຮົາ ໃຫ້ເຂົາເຈົ້ານະໄປຫານອນຫ້ອງພັກແຖວນີ້ກໍໄດ້ ບໍ່ເມືອ ເພິ່ນວ່າ. ອໍ ເມືອມັນອັນນັ້ນ ເມືອມັນເສຍຄ່າໃຊ້ຈ່າຍຫຼາຍ ນອນຫ້ອງພັກ ຢອດ 2-3 ມື້ຈະພາກັນເມືອ. ອໍ ເພິ່ນບອກຮອດບ່ອນບ້ານພັກຖືກ ໂຮງແຮມຖືກ. ຢ່າເວົ້າຫຍອກກັນເດີບັດນີ້ເດີ. ຈັກໜ້ອຍຊິອັນເດີນະ ເວົ້າຫຍອກກັນ ຕ້ອງເວົ້າແຕ່ແນວດີເດ້ ເວົ້າຫຍອກກັນ. ບໍ່ ຂ້ອຍວ່ານີ້ ວ່າເຈົ້າເປັນຫົວລໍ້ໜ້າລາວ ລາວເຮັງຢ້ານ. ໂອເຄ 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 ດຽວຊິອັນໂທຫາຊ່າງວຽງເບິ່ງກ່ອນ ຄຳຊິມີເຟສລາວຫາເບິ່ງກ່ອນ. ໂອເຄ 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 ສະບາຍດີ. ໂອເຄ. ອ່ະ ພີ່ນ້ອງເອີຍເນາະ ໂທຖາມເບິ່ງເບິດອາການ ຈັ່ງຮູ້ຈັກນະພີ່ນ້ອງ. ເອີ ໂຕນັ້ນເຮັດຊ່າງຫຍັງ ບໍ່ຮູ້ວ່າລາວໃຊ້ ວ່າຍັງບໍ່ເຄີຍໂທຈັກເທື່ອນີ້ ມັນຊິບໍ່ເຫັນ. ເບິ່ງກ່ອນເດີ. ເພາະເຮົາຍັງບໍ່ເຄີຍໂທຈັກເທື່ອເດ້ພີ່ນ້ອງ. ມີແຕ່ຄຳບໍ່ເຫັນກໍລໍຟັງເບິ່ງຕາມທີ່ ເພາະວ່າມື້ນັ້ນລາວສົ່ງເຂົ້າມາເປັນເພື່ອນບ່າວວຽງຢູ່ ເຮົາຍັງບໍ່ໄດ້ອັນເນາະ. ອ່ະ ບໍ່ເປັນຫຍັງພີ່ນ້ອງເນາະ ມີແຕ່ວ່າເຮັດຄລິບປະມານນີ້ແຫຼະ ໂທຖາມຂ່າວ ຂ່າວເນາະພີ່ນ້ອງເນາະ. ທີມງານເນາະພີ່ນ້ອງເນາະ ກໍຄືວ່າສຳລັບບ່າວດີກັບລູກເມຍນີ້ ຄືປອດໄພຢູ່ ບ່າວບອດນີ້ກໍບໍ່ປານໃດພີ່ນ້ອງ. ເວົ້າງ່າຍໆວ່າມີແຕ່ນ້ອງບິວຫັ້ນແຫຼະພີ່ນ້ອງເນາະ ທີ່ວ່າມັນມີຄວາມສ່ຽງ ຄືວ່າເມັດເລືອດຂາວຫຼາຍ ຄືໝໍເພິ່ນເວົ້າຫັ້ນນະ ຢູ່ອິນເຕີເພິ່ນກໍເວົ້າເນາະພີ່ນ້ອງເນາະ ວ່າເມັດເລືອດຂາວຫຼາຍແລ້ວ ມັນອາດເຮັດໃຫ້ມີຄວາມສ່ຽງຕໍ່ໂລກໂຕອື່ນ ແລະ ມັນຊິນຳພາໂລກໂຕອື່ນເຂົ້າມາ. ຄລິບນີ້ກໍຊິປະມານນີ້ແຫຼະ ບ່າວວຽງກໍຊິບໍ່ຂໍເວົ້າຫຍັງຫຼາຍພີ່ນ້ອງ. ຖ້າວ່າຜິດພາດ ຫຼືວ່າວາຈາໃດເວົ້າບໍ່ມ່ວນນວນຫູ FC ຕ້ອງກາບຂໍໂທດຂໍອະໄພນຳເດີພີ່ນ້ອງເນາະ. ຢູ່ດີມີແຮງພີ່ນ້ອງເນາະ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.